ຈົ່ງຮອນໃຫ້ມີຕົວກຳລັງເປັນຈຳນວນຖ້ວນບວກ. ຂໍ້ທີໜຶ່ງ 2A ກຳລັງສອງ ຄູນ 3A ກຳລັງຫ້າ ສອງຄູນສາມເທົ່າຫົກ A ກຳລັງສອງຄູນ A ກຳລັງຫ້າ ເຮົາຜັນປ່ຽນເປັນ A ກຳລັງສອງບວກຫ້າ ໂດຍອີງຕາມສູດຄິດໄລ່ເລກກຳລັງນີ້ ສອງບວກຫ້າເທົ່າເຈັດ ຫົກຄູນ A ກຳລັງເຈັດເທົ່າຫົກ A ກຳລັງເຈັດ ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຄຳຕອບຂໍ້ນີ້ແມ່ນຫົກ A ກຳລັງເຈັດ. ຂໍ້ທີສອງ 3A ກຳລັງ M ຄູນ 4A ກຳລັງ M ບວກສອງ ສາມຄູນສີ່ເທົ່າ12 A ກຳລັງ M ຄູນ A ກຳລັງ M ບວກສອງ ເຮົາຜັນປ່ຽນເປັນ A ກຳລັງ M ບວກ M ບວກສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້ M ບວກ M ເທົ່າ 2M 12 ຄູນ A ກຳລັງ 2M ບວກສອງ ເທົ່າ 12 A ກຳລັງ 2M ບວກສອງ ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຄຳຕອບຂໍ້ນີ້ແມ່ນ 12 A ກຳລັງ 2M ບວກສອງ. ຂໍ້ທີສາມ 4A ກຳລັງສອງ B ກຳລັງສາມ ຄູນ 2A B ກຳລັງລົບສອງ 2AB ກຳລັງລົບສອງ ເຮົາຜັນປ່ຽນເປັນ ສອງກຳລັງລົບສອງ A ກຳລັງລົບສອງ B ກຳລັງລົບສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້ ສີ່ເທົ່າສອງຄູນສອງ ຫຼື ເທົ່າກັບສອງກຳລັງສອງ ສອງກຳລັງສອງຄູນສອງກຳລັງລົບສອງ ເຮົາຜັນປ່ຽນເປັນສອງກຳລັງສອງລົບສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້ A ກຳລັງສອງຄູນ A ກຳລັງລົບສອງ ເຮົາຜັນປ່ຽນເປັນ A ກຳລັງສອງລົບສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້ B ກຳລັງສາມຄູນ B ກຳລັງລົບສອງ ເຮົາຜັນປ່ຽນເປັນ B ກຳລັງສາມລົບສອງ ໂດຍອີງຕາມສູດຄິດໄລ່ເລກກຳລັງນີ້ ສອງລົບສອງເທົ່າສູນ ສອງລົບສອງເທົ່າສູນ ສາມລົບສອງເທົ່າໜຶ່ງ ສອງກຳລັງສູນເທົ່າໜຶ່ງ A ກຳລັງສູນເທົ່າໜຶ່ງ ໂດຍອີງຕາມສູດຄິດໄລ່ເລກກຳລັງນີ້ B ກຳລັງໜຶ່ງ ຫຼື ເທົ່າກັບ B ໜຶ່ງຄູນໜຶ່ງຄູນ B ເທົ່າ B ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຄຳຕອບຂໍ້ນີ້ແມ່ນ B. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.